ເນາະ. ຈັ່ງຊັ້ນແລ້ວ ກໍເປັນຕົວແທນໃຫ້ຄູບາອາຈານ ຈະໄດ້ໃຫ້ຂໍ້ຄິດ ຫຼືວ່າທຳມະເລັກໆນ້ອຍໆ ເພາະເປັນເຄື່ອງເສີມສະຕິປັນຍາໃນການດຳລົງຊີວິດເນາະ. ສະນັ້ນກໍເປັນເນື່ອງໃນບຸນປີໃໝ່ລາວຂອງພວກເຮົາ ກໍຫາກໍເພິ່ງຜ່ານມາວັນທີ 14 15 ນີ້ ທາງຄອບຄົວຂອງສຸວັນເພິ່ນກໍໄດ້ມີໂອກາດໄດ້ຈັດບຸນສູດ ເພື່ອຮັບໂຊກຮັບໄຊປີໃໝ່ເນາະ. ສະນັ້ນອອກຕົນຍາດໂຍມ ເປັນຍາດພີ່ນ້ອງກໍດີ ແລ້ວກະເປັນໝູ່ເພື່ອນ ຫຼືລູກຫຼານ ກໍໄດ້ມີໂອກາດໄດ້ມາຮ່ວມງານເພື່ອທຳບຸນ ແລ້ວກໍໄດ້ອຸທິດສ່ວນບຸນກຸສົນເຫຼົ່ານີ້ໄປຫາຜູ້ທີ່ມີພະຄຸນຕໍ່ເຮົາເນາະ ກໍເປັນຕົ້ນກໍແມ່ນພໍ່ແມ່ ຫຼືປູ່ຍ່າຕາຍາຍທີ່ໄດ້ລ່ວງລັບໄປແລ້ວ ແລະອີກປະການໜຶ່ງ ເຮົາກໍໄດ້ເຮັດບຸນເຮັດກຸສົນໃຫ້ແກ່ຕົນເອງເນາະ. ກໍມີຕັ້ງແຕ່ເລີ່ມອິດ ເຮົາກໍມີການໄຫວ້ພະ ສະມາທານເອົາສິນ ໃນລຳດັບສຸດທ້າຍນີ້ກໍໄດ້ຟັງພະສັດທຳມະເທດສະໜາ ໂດຍອາດຕະມາພາບ ຫຼືວ່າຄູບາເອງກໍຈະໄດ້ຍົກຂໍ້ຕົວໜຶ່ງມາເນາະ ທີ່ພຸດທະອົງເພິ່ນວ່າ ປະມາໂທ ມັດຈະໂນ ປະທັງ ການປະໝາດເປັນຫົນທາງແຫ່ງຄວາມຕາຍ ເພິ່ນວ່າ. ໃນຊີວິດຂອງພວກເຮົານີ້ ຄັນຖ້າເຮົາມີສະຕິ ຊື່ວ່າບໍ່ໄດ້ປະໝາດເນາະ. ພຸດທະເຈົ້າເພິ່ນສອນແລ້ວສອນອີກ ໃຫ້ເຮົາຈົ່ງໃຊ້ຊີວິດໂດຍການບໍ່ປະໝາດ. ໃນການທີ່ເຮົາໃຊ້ຊີວິດໄປທຸກວັນ ທຸກວັນ ທຸກວັນນີ້ ກະມັນຈະມີການປ່ຽນແປງໄປເລື້ອຍໆ ເປັນຕົ້ນກໍແມ່ນອາລົມ ອາລົມຂອງພວກເຮົາເນາະ ມີການສຳຜັດທາງຫູ ມີການສຳຜັດທາງຕາ ແລ້ວກໍມີການສຳຜັດທາງກາຍ ແລ້ວກໍທາງຈິດທາງໃຈ ເຮັດໃຫ້ເກີດອາລົມຕ່າງໆ ແຕ່ລະມື້ປ່ຽນແປງໄປຮ້ອຍແປດພັນປະການ. ສະນັ້ນເຮົາຕ້ອງໃຊ້ຊີວິດຢ່າງມີສະຕິເນາະ. ພຸດທະເຈົ້າໃຫ້ເຮົາມີສະຕິໃນການຮັບອາລົມ. ຖ້າເຮົາມີສະຕິໃນການໃຊ້ຊີວິດຮັບກັບອາລົມໄດ້ ມີສະຕິຕໍ່ຮັບຕໍ່ການປ່ຽນແປງຂອງອາລົມ. ເພາະວ່າພຸດທະເຈົ້າເພິ່ນວ່າ ການໃຊ້ຊີວິດຢ່າງມີສະຕິນັ້ນ ປຽບສະເໝືອນມີນາຍທະຫານຍາມປະຕູເນາະ ເພິ່ນຈະເຄຍເອົາແຕ່ຄົນດີເຂົ້າມາໃນເມືອງ ໃນວັງ ສ່ວນຄົນທີ່ເປັນໂຈນເປັນຫຍັງ ເພິ່ນຈະຂັບໄລ່ໄສ່ສົ່ງອອກ ບໍ່ໃຫ້ເຂົ້າມາ. ຊີວິດຂອງເຮົາກໍເຊັ່ນດຽວກັນ ຖ້າເຮົາມີສະຕິໃນການໃຊ້ຊີວິດເນາະ ມີສະຕິຕໍ່ການ ອີ່ຫຍັງເພິ່ນເອີ້ນວ່າປະຕິບັດງານ ວຽກງານຕ່າງໆ ເຮົາກໍມີສະຕິໃນການປະພຶດປະຕິບັດອີ່ຫຍັງຕ່າງໆ ວຽກງານເຮົາ ເຮົາມີສະຕິ ແລ້ວໃນການປາກການຈາ ເຮົາກໍມີສະຕິ ແລ້ວກະເວລາເຮົານຶກຄິດໄປກໍມີສະຕິ ແລະອາລົມທີ່ມາກະທົບເຮົາກໍມີສະຕິ ຊື່ວ່າບໍ່ໄດ້ປະໝາດແລ້ວ. ແລ້ວຖ້າເຮົາຂາດສະຕິເມື່ອໃດ ມີອາລົມປຶບນີ້ ມີຄົນມາເວົ້າເຮົາ ບາງເທື່ອນີ້ເຮົາຈະຂາດສະຕິ ແລ້ວກໍຈະຮ້ອນ ເຮັດໃຫ້ຈິດໃຈຂອງເຮົານີ້ເສົ້າໝອງ ພຸດທະເຈົ້າວ່າເນາະ ເຮັດໃຫ້ຈິດໃຈເຮົາເສົ້າໝອງ ເພາະວ່າເປັນກິເລດຕົວໜຶ່ງເນາະ ໂຕໂທສະນີ້. ຖ້າເຮົາມີສະຕິແລ້ວ ໂທສະເຮົາກໍຈະບໍ່ເກີດ ເຮົາກໍຈະບໍ່ຮ້ອນຈິດຮ້ອນໃຈເຮົາ. ແລ້ວເຮົາປະໝາດນີ້ ພຸດທະເຈົ້າຍັງບອກວ່າ ຜູ້ໃດປະໝາດແລ້ວຊື່ວ່າເດີນເສັ້ນທາງແຫ່ງຄວາມຕາຍ. ແຕ່ເຮົາບາງເທື່ອເຮົາກໍຈະຄິດວ່າ ເຮົາປະໝາດແລ້ວຕາຍໂລດ ກໍບໍ່ແມ່ນເນາະ. ເພິ່ນວ່າເຮົາປະໝາດເລັກໆນ້ອຍໆ ກໍຈະຕາຍຈາກຄຸນງາມຄວາມດີ ຕາຍຈາກສິ່ງທີ່ເຮັດໃຫ້ເຮົາຕາຍຈິດຕາຍໃຈໄປໃນຄຸນງາມຄວາມດີ. ເຜີໆປະໝາດໜັກຂຶ້ນກວ່ານັ້ນ ກໍຈະເຮັດໃຫ້ຊີວິດຂອງເຮົາຕາຍໄປດ້ວຍ. ເປັນຕົ້ນວ່າກິນເຫຼົ້າເມົາສຸລາ ເຮັດໃຫ້ຂາດສະຕິເນາະ ແມ່ນບໍ່? ໄປເກີດອຸບັດຕິເຫດ ອາດຈະຕາຍໄປໄດ້ຈັ່ງຊີ້. ອັນນີ້ກະອາຈານເອງກະມາຢ້ຳໃນການໃຊ້ຊີວິດ ໃຫ້ບໍ່ປະໝາດໃນການນຳໃຊ້ຊີວິດເນາະ ເນື່ອງຈາກປີໃໝ່ເຮົາແດ່ກະຮັບໂຊກຮັບໄຊ ແລ້ວກະອາຈານເອງກະຂໍອວຍພອນໄຊເນາະ ໃຫ້ບັນດາອອກຕົນຍາດໂຍມເບິດທຸກຜູ້ທຸກຄົນ ທີ່ໄດ້ມາມື້ນີ້ກະດີ ບໍ່ໄດ້ມາກະດີ ທີ່ໄດ້ຮ່ວມກິນຮ່ວມທານ ອະນຸໂມທະນາມາກະດີ ກະຂໍໃຫ້ເປັນບຸນກຸສົນ ຄ້ຳຊູໃຫ້ທຸກຜູ້ທຸກຄົນຢູ່ດີມີແຮງ ສິ່ງໃດທີ່ເຮັດໂດຍຊອບປະກອບດ້ວຍຄຸນນະທຳແລ້ວ ກະຂໍໃຫ້ສິ່ງນັ້ນຈົ່ງນຳມາປົກປັກຮັກສາ ປົກປ້ອງຄຸ້ມຄອງ ທຸກຜູ້ທຸກຄົນຈົ່ງຢູ່ດີມີໄຊ ຄວາມສຸກຄວາມຈະເລີນນຳກັນທຸກທົ່ວໜ້າດ້ວຍເທີ້ນ. ສາທຸ ສາທຸ. ນີ້ເນາະ ຕໍ່ໄປ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສຸນາຕຸເມ ພັນເຕ ສັງໂຄ ອະຍັງ ປະຖະມະພາໂຄ ມະຫາເຖຣັດສະ ປາປຸນາຕິ ອະວະເສສາພາຄາ ພິກຂຸນັງ ເຈວະ ອະມະຫະກັງ ປາປຸນາຕິ ຍັດຖາສຸຂັງ ປະລິພຸນສັນຕຸ. ສ່ວນທີໜຶ່ງ ຍ່ອມເຖິງແກ່ພະມະຫາເຖລະ, ສ່ວນທີ່ເຫຼືອຍ່ອມເຖິງແກ່ບຸກຄົນທັງຫຼາຍ ຄືພະເຖລານຸເຖລະ ມັດຊິມະ ນາວະກະ ຕາມລຳດັບພັນສາ. ສ່ວນທີ່ເຫຼືອຈາກພະພິກຂຸສົງໄດ້ພິຈາລະນາແລ້ວ ອັນໃດທີ່ເປັນມົງຄົນ ກໍຂໍສະຫຼະໃຫ້ແກ່ຕົວຍາດໂຍມ ໄດ້ເອົາໄປອຸປະໂພກບໍລິໂພກດ້ວຍຄວາມບໍ່ເກີດໂລກບໍ່ເກີດໄພ ທຸກທ່ານທຸກຄົນດ້ວຍເທີ້ນ. ເອົາເນາະ ຂໍສົ່ງໃຫ້ຈັດແຈງຕາມສົມຄວນ. ເອົາເນາະ ຕໍ່ໄປ ສອງສີ່ ໄດ້ຈັກສິບ ກັນເອົາຊິຊະ. ກາເຍນະ ວາຈາ ວະເຈຕະສາວະ ສັງເຂ ປຸກຂະມະຍາຍັງ ສັງໂຄ ປະຕິກັມມະຕຸ ອະຈັນຍະຕັງ ກະລັນຕະເລ ສັງວະລິຕຸງະ ສັງເຂ. ເອົາໄປ ວັນທະນາລະວິຈະ ພົມມະມາລະຈະ ອິນທະຈະຕຸໂລກະປາລະຈະ ເທວະຕາ ຍະໂມ ມິດຕະມະນຸດສາຈະ ມັດສັນຕະເວລິກະປິຈະ ສັບເພສັດຕາ ສຸຂີໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງ ຕິນຕຸ ຂິບພັງ ພະເວທະໂວ ມະຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດທິເສນະ ຈະ ຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸນິຕັງ ບຣະມະຈາລິສຸ ວະນັງ ກິນນັງ ກາຍະກຳມັງ ວາ